ໃນທ້າຍອາທິດຜ່ານມານີ້, ທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ພະນັກງານກໍ່ສ້າງຮາກຖານການເມືອງປະຈຳກຸ່ມບ້ານໂພນສີ, ກຸ່ມບ້ານນ້ຳອ່ອນ 1 ໄດ້ລົງພົບປະໂອ້ລົມພໍ່ແມ່ປະຊາຊົນບ້ານສົບຂີ້, ບ້ານນ້ຳສັກ ແລະ ບ້ານໂພນໝັ້ນ ເມືອງໄຊຈຳພອນ ແຂວງບໍລິຄຳໄຊ ໂດຍໃຫ້ກຽດຕ້ອນຮັບຈາກຄະນະບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານຢ່າງອົບອຸ່ນ. ການລົງພົບປະພໍ່ແມ່ປະຊາຊົນໃນຄັ້ງນີ້ກໍເພື່ອເປັນການໂອ້ລົມຕໍ່ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ ແລະ ຍັງໄດ້ຮັບຟັງການລາຍງານໂດຍຫຍໍ້ການພັດທະນາເສດຖະກິດສັງຄົມ, ການປັບປຸງຊີວິດການເປັນຢູ່ຂອງປະຊາຊົນຈາກທ່ານເລຂາພັກບ້ານ, ເຊິ່ງທ່ານໃຫ້ຮູ້ວ່າ ໄລຍະຜ່ານມາພາຍໃນບ້ານແມ່ນມີຄວາມສະຫງົບໂດຍພື້ນຖານ, ປະຊາຊົນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດລະບຽບກົດໝາຍຂອງລັດ ແລະ ໄດ້ພັດທະນາເສດຖະກິດຄອບຄົວດ້ວຍການປູກການລ້ຽງ, ໂດຍນຳທ່າແຮງບົ່ມຊ້ອນທີ່ມີຢູ່ ເຮັດໃຫ້ແຕ່ລະຄອບຄົວສາມາດຫຼຸດພົ້ນອອກຈາກຄວາມທຸກຍາກ. ອຳນາດການປົກຄອງທັງສອງບ້ານຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງ ຊ່ວຍແກ້ໄຂສ້ອມແປງເສັ້ນທາງໃຫ້ສາມາດທ່ຽວໄດ້ຢ່າງສະດວກ ໃນການແລກປ່ຽນຊື້ຂາຍສິນຄ້າ, ຜົນຜະລິດຂອງປະຊາຊົນ, ປັບປຸງພື້ນທີ່ດິນລວມເພື່ອຈັດສັນຂະຫຍາຍໃຫ້ຄອບຄົວໃຫ້ນັບມື້ນັບເພີ່ມຂຶ້ນ. ສະເໜີພາກສ່ວນທີ່ກ່ຽວຂ້ອງລົງແກ້ໄຂບັນຫາຕັ້ງຖິ່ນຖານທີ່ຢູ່ອາໄສຂອງປະຊາຊົນທີ່ບໍ່ຖືກຕ້ອງຕາມລະບຽບຫຼັກການ, ການບຸກລຸກປ່າເຂດສະຫງວນ ແລະ ບັນຫາອື່ນໆ. ຫຼັງຈາກນັ້ນ, ທ່ານ ໄກສອນ ຈັນສີນາ ເລຂາພັກເມືອງໄຊຈຳພອນ ຍັງໄດ້ແກ້ໄຂຂໍ້ຂ້ອງໃຈຂອງພໍ່ແມ່ປະຊາຊົນທີ່ໄດ້ສະເໜີ, ພ້ອມທັງເນັ້ນໜັກຕໍ່ພາກສ່ວນທີ່ກ່ຽວຂ້ອງ ໃຫ້ສົມທົບກັບອຳນາດການປົກຄອງບ້ານ ລົງຊຸກຍູ້ສົ່ງເສີມພໍ່ແມ່ປະຊາຊົນທຳການຜະລິດຫຼາຍໃຫ້ກາຍເປັນສິນຄ້າ ມີລາຍຮັບທີ່ຍືນຍົງ, ໂດຍຕິດພັນກັບການພັດທະນາເສດຖະກິດສັງຄົມ, ການແກ້ໄຂການນຳໃຊ້ສາສະໜາ ແລະ ຄວາມຊວນເຊື່ອດ້ານຕ່າງໆ ໃຫ້ແຕກແຍກຄວາມສາມັກຄີ, ແກ້ໄຂຄວາມທຸກຍາກຂອງແຕ່ລະຄອບຄົວໃຫ້ມີຢູ່ມີກິນຖືກຕ້ອງຕາມແນວທາງນະໂຍບາຍຂອງພາກລັດ, ໂດຍນຳໃຊ້ທ່າແຮງເງື່ອນໄຂຂອງບ້ານໃນແຕ່ລະຄອບຄົວໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ໂອກາດນີ້, ທ່ານເລຂາພັກເມືອງພ້ອມຄະນະລົງມາຢ້ຽມຢາມຄັ້ງນີ້ ກໍໄດ້ນຳເອົາດອກໄຟໂຊລາເຊວຈຳນວນ 30 ດອກ ມອບໃຫ້ບ້ານສົບຂີ້ 10 ດອກ, ບ້ານນ້ຳສັກ 10 ດອກ, ບ້ານໂພນໝັ້ນ 10 ດອກ, ເຂົ້າສານຈ້າວຈຳນວນ 400 ກິໂລ ແລະ ເຄື່ອງນຸ່ງຫົ່ມຈຳນວນໜຶ່ງ ມາຊ່ວຍເຫຼືອຄອບຄົວທີ່ຍັງທຸກຍາກທັງສາມບ້ານ ລວມມູນຄ່າ 46 ລ້ານກວ່າກີບ.